ປິດທາງລັດ, ຕຳຫຼວດໄທລວບຜູ້ຕ້ອງຫາບັນຊີມ້າ, ຕັດຫາງເຄືອຂ່າຍອາຊະຍາກຳອອນລາຍ ກ່ອນທີ່ຈະຂ້າມມາຍັງ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍເປັນຂ່າວທີ່ສຳຄັນກ່ຽວຂ້ອງກັບຄວາມພະຍາຍາມຂອງເຈົ້າໜ້າທີ່ຝ່າຍໄທ ໃນການຕິດຕາມ ແລະ ການຈັບກຸມເຄືອຂ່າຍອາຊະຍາກຳທາງອອນລາຍ ໂດຍມີການເຊື່ອມໂຍງໄປເຖິງການໃຊ້ ສປປ ລາວ ເປັນບ່ອນຫຼົບໜີ ຫຼື ເປັນບ່ອນການເຄື່ອນໄຫວ. ເຊິ່ງວ່າທາງດ້ານຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ຫຼືວ່າ ຕມ ໜອງຄາຍ ໄດ້ປະສົບຜົນສຳເລັດໃນການດັກຈັບຜູ້ຕ້ອງຫາຄະດີສຳຄັນ ຕາມໝາຍຈັບຂອງສານຈັງຫວັດມະຫາສາລະຄາມ. ເຊິ່ງໃນເມື່ອວັນທີ 6 ພະຈິກ 2025 ພາຍໃຕ້ການນຳພາຂອງພັນຕຳຫຼວດເອກ ນົບພະດົນ ຮັກສາດ ຜູ້ກຳກັບການ ຕມ ຈັງຫວັດໜອງຄາຍ ແລະ ທີມງານສືບສວນ, ເຈົ້າໜ້າທີ່ໄດ້ຮ່ວມກັນຈັບກຸມນາງສາວ ພັດຊະລະ ອາຍຸ 37 ປີ ເປັນຄົນສັນຊາດໄທ. ເຊິ່ງຈຸດເກີດເຫດແມ່ນຢູ່ດ່ານໜອງຄາຍ ຂະນະທີ່ນາງສາວ ພັດຊະລະ ກຳລັງຈະເດີນທາງຂ້າມມາຍັງປະເທດລາວ. ເຊິ່ງການຈັບກຸມໃນຂະນະທີ່ກຳລັງຈະເດີນທາງອອກໄປນອກປະເທດຄັ້ງນີ້ ເຮັດໃຫ້ເກີດຂໍ້ສົງໄສວ່າ ຜູ້ຕ້ອງຫາອາດຈະພະຍາຍາມໃຊ້ປະເທດລາວເປັນບ່ອນຫຼົບໜີໃນການດຳເນີນຄະດີໃນປະເທດໄທ ຫຼື ອາດຈະມີແຜນໃນການທີ່ຈະນຳຂໍ້ມູນບັນຊີໄປສືບຕໍ່ໃນການກະທຳຜິດຢູ່ຕ່າງປະເທດ ໂດຍມີເຄືອຂ່າຍຢູ່ໃນປະເທດເພື່ອນບ້ານ, ແບບນີ້ກໍອາດຈະເປັນໄປໄດ້. ເຊິ່ງນາງສາວ ພັດຊະລະ ຖືກຈັບຕາມໝາຍຈັບຂອງສານຈັງຫວັດມະຫາສາລະຄາມ ທີ່ ຈ 653/2568 ໂດຍຂໍ້ກ່າວຫາກໍຄື ຮ່ວມກັນຈັດໃຫ້ມີການຫຼິ້ນ ຫຼື ເຮັດອຸບາຍຫຼໍ່ສວຍປະກາດໂຄສະນາ ຫຼື ຊັກຊວນໂດຍທາງກົງ ຫຼື ທາງອ້ອມ ໃຫ້ຜູ້ອື່ນເຂົ້າຫຼິ້ນການພະນັນ ຫຼື ສື່ເອເລັກໂທຣນິກ ແລະ ເປັນຜູ້ສະໜັບສະໜູນໃຫ້ຫຼິ້ນການພະນັນດັ່ງກ່າວ ຫຼື ສິ່ງທີ່ຮູ້ກັນໃນນາມເຄືອຂ່າຍບັນຊີມ້ານັ້ນເອງ. ຈາກການສືບສວນສອບສວນເບື້ອງຕົ້ນ, ຜູ້ຕ້ອງຫາກໍໄດ້ໃຫ້ການວ່າ ຕົນເຄີຍມອບບັນຊີມ້າທະນາຄານໃຫ້ກັບຄົນທີ່ຮູ້ຈັກ, ແຕ່ບໍ່ຮູ້ວ່າຈະຖືກນຳໄປໃຊ້ໃນການກະທຳຜິດ. ແຕ່ວ່າຢ່າງໃດກໍຕາມ, ເຈົ້າໜ້າທີ່ກໍໄດ້ຕັ້ງຂໍ້ສົງໄສວ່າ ການເດີນທາງໄປຕ່າງປະເທດໃນປະເທດລາວໃນຄັ້ງນີ້ ອາດມີເປົ້າໝາຍເພື່ອນຳຂໍ້ມູນບັນຊີໃນການກະທຳຜິດໄປອີກ. ເຊິ່ງວ່າການຈັບກຸມໃນຄັ້ງນີ້ ຈຶ່ງວ່າເປັນການສະກັດກັ້ນເຄືອຂ່າຍບໍ່ໃຫ້ອາຊະຍາກຳເຫຼົ່ານີ້ສາມາດຫຼົບໜີ ແລະ ສືບຕໍ່ນຳໃຊ້ ສປປ ລາວ ເປັນຖານທີ່ໝັ້ນໃນການກະທຳຜິດຂ້າມຊາດໄດ້. ຫຼັງຈາກການຈັບກຸມ, ເຈົ້າໜ້າທີ່ກໍໄດ້ນຳຕົວຜູ້ຕ້ອງຫາສົ່ງມອບໃຫ້ກັບພະນັກງານສອບສວນສະຖານີຕຳຫຼວດມະຫາສາລະຄາມ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ເຊິ່ງວ່າຂ່າວນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທ ທີ່ວ່າມີຄວາມເຂັ້ມງວດໃນການສະກັດກັ້ນເຄືອຂ່າຍອາຊະຍາກຳທາງເທັກໂນໂລຢີ ຫຼືວ່າທາງອອນລາຍເນາະທ່ານຜູ້ຊົມ. ເພາະວ່າໃນປັດຈຸບັນນີ້ ທາງການໄທ ຕາມທີ່ຂ້າພະເຈົ້າໄດ້ຕິດຕາມຂ່າວ ເຂົາເຈົ້າກໍມີການເຂັ້ມງວດໃນການແກ້ໄຂເຄືອຂ່າຍອາຊະຍາກຳທາງເທັກໂນໂລຢີ ຫຼືວ່າແກ້ງຄໍເຊັນເຕີ ຫຼືວ່າບັນຊີມ້າຕ່າງໆ ຫຼືວ່າການຄ້າມະນຸດຕ່າງໆເນາະ. ເພາະວ່າໃນປັດຈຸບັນນີ້ກໍຖືວ່າມີຄວາມຈິງຈັງ ແລະ ກໍມີຄວາມເອົາໃຈໃສ່ໃນການແກ້ໄຂບັນຫາເຫຼົ່ານີ້ ສຳລັບຢູ່ໃນປະເທດໄທໃນປັດຈຸບັນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ຄວນເອົາເປັນແບບຢ່າງທ່ານຜູ້ຊົມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວຈາກຫວຽດນາມທ່ານຜູ້ຊົມເນາະ, ກໍຄືວ່າເຈົ້າໜ້າທີ່ຂອງຫວຽດນາມສາມາດຈັບຕົວນັກຮ້ອງເນາະ, ນັກຮ້ອງຊື່ດັງ ດວານ ດີບັງ ຂໍ້ຫາມີສ່ວນຮ່ວມພົວພັນກັບເຄືອຂ່າຍຜະລິດຄຣີມກັນແດດປອມ. ເຊິ່ງຂ່າວໂຕນີ້ແຫຼ່ງຂ່າວມາຈາກ vietnamnet.vn ເນາະ ທີ່ວ່າເຂົາຈະໄດ້ລົງເອົາໄວ້, ແຕ່ວ່າຖືກແປເປັນພາສາລາວໂດຍເພຈໂທລະໂຄ່ງ ທີ່ວ່າເປັນເພຈຂອງລາວ. ດຽວຂ້າພະເຈົ້າຈະເກັບນຳໃນຂ່າວເລັກໆນ້ອຍໆມາຝາກທ່ານຜູ້ຊົມຕື່ມ. ກໍຄືໃນເມື່ອວັນທີ 6 ພະຈິກ 2025 ສຳນັກງານ vietnamnet.vn ໄດ້ລາຍງານໃຫ້ຮູ້ວ່າ ເຈົ້າໜ້າທີ່ໄດ້ກັກຕົວສອງຜົວເມຍມະຫາເສດຖີ ງໍຫວຽນ ກວາກວູ ແລະ ນັກຮ້ອງ ດວານ ດີບັງ ພ້ອມດ້ວຍຜູ້ຮ່ວມຂະບວນການອີກສອງຄົນ ເນື່ອງຈາກມີສ່ວນຮ່ວມພົວພັນກັບເຄືອຂ່າຍຜະລິດ ແລະ ຂາຍຄຣີມກັນແດດປອມ. ເຊິ່ງໃນຊ່ວງທີ່ຜ່ານມາ, ສອງຄູ່ຜົວເມຍກໍໄດ້ມີການໃຊ້ຊີວິດແບບຫຼູຫຼາ ແລ້ວກໍມີການໂພສລົດຫຼູລົງໃນສື່ສັງຄົມອອນລາຍ, ບໍ່ວ່າຈະເປັນລົດຊຸບເປີຄາ ແລມໂບກີນີຕ່າງໆ ທີ່ວ່າໄດ້ມີການໂພສລົງໃນສື່ສັງຄົມອອນລາຍ. ແຕ່ສຸດທ້າຍກໍຖືກເຈົ້າໜ້າທີ່ຕຳຫຼວດກວດພົບວ່າຂາຍຄຣີມປອມເນາະ, ຄຣີມກັນແດດປອມ ແລະ ກໍຖືກດຳເນີນຄະດີໃນທີ່ສຸດ. ເຊິ່ງວ່າທ່ານຜູ້ຊົມສັງເກດເບິ່ງຂ່າວຂອງຫວຽດນາມໃນປັດຈຸບັນນີ້ ກໍຖືວ່າມີການລວບໄປຫຼາຍຄົນຢູ່ເນາະ ສຳລັບເປັນຄົນດັງຢູ່ໃນຫວຽດນາມນີ້ນະ. ຄົນດັງສ່ວນຫຼາຍມີການໂພສການໃຊ້ຊີວິດແບບຫຼູຫຼາ ຫຼືວ່າມີການໂພສເງິນໂພສຄຳລົງໃນສື່ສັງຄົມອອນລາຍ ສ່ວນຫຼາຍຈະເຮັດກ່ຽວກັບສີເທົາເນາະ ສີເທົາ ຫຼືວ່າການເຮັດສິ່ງທີ່ຜິດກົດໝາຍວ່າຈັ່ງຊີ້ຊະ ສ່ວນໃຫຍ່. ແຕ່ສຸດທ້າຍກໍຖືກດຳເນີນຄະດີໃນທີ່ສຸດ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ຄວນເອົາເປັນແບບຢ່າງເນາະ ສຳລັບຫວຽດນາມ ເພາະເຂົາມີຄວາມຈິງຈັງເນາະ ມີຄວາມເອົາໃຈໃສ່ໃນການປາບປາມ ບໍ່ວ່າຈະເປັນຢູ່ໃນວົງການພາກລັດກໍຕາມເນາະ ເຂົາເຈົ້າກໍເຮັດແທ້ທຳຈິງເນາະທ່ານຜູ້ຊົມ. ເພາະຂ້າພະເຈົ້າກໍຕິດຕາມຂ່າວຫວຽດນາມຢູ່ ອັນນີ້ກໍຖືວ່າເປັນເລື່ອງທີ່ໜ້າເອົາເປັນແບບຢ່າງ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ແລະ ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.